ທີສາມ ວິນໄປງາມໆ ຈັດໄປ ສາມອໍເດີຕິດ. ໃສ່ຕົ້ນທຶນນ້ອຍໆ ພຽງແຕ່ 55 USDT ຕັ້ງເປົ້າໝາຍເອົາ 100% ຂອງຕົ້ນທຶນ. ຄັ້ງນີ້ກໍຖືວ່າແນວໂນ້ມຂອງຕະຫຼາດກຳລັງເປັນເທຣນຂາລົງງາມໆແບບນີ້. ໂອເຄ ຖືວ່າເຂົ້າເທັກນິກພໍດີເລີຍ. ເລີ່ມຕົ້ນເຮົາຈະໄປທີ່ 25 ຫຼຽນ 25 ຫຼຽນ. ການທີ່ວ່າເຮົາຈະຕາມແນວໂນ້ມຂອງຕະຫຼາດ ຕາມເທັກນິກ MACD ໂອກາດມີກຳໄລສູງ. ຂາຍທັນທີອໍເດີນີ້ ເນື່ອງຈາກວ່າເປັນເທຣນຂາລົງງາມໆແບບນີ້ ເທຣນຂາລົງງາມໆແບບນີ້ ເຮົາບໍ່ສວນເທຣນເດັດຂາດ. ສັງເກດເບິ່ງສອງເສັ້ນ MACD ກໍໄດ້ ຂະໜານກັນລົງແບບນີ້ ກໍຖືວ່າມີໂອກາດທີ່ວ່າຈະປິດຂາຍສູງ. ເພາະສະນັ້ນເຮົາຕາມຂາຍທັນທີ ບໍ່ຕ້ອງສວນເທຣນນະ. ເບິ່ງຢູ່ເທິງນີ້ ຖ້າວ່າເຮົາຕາມເທຣນນີ້ ວິນງາມໆ ສີ່ຫ້າອໍເດີຕິດນີ້ຫຼາຍເລີຍ. ເພາະສະນັ້ນ ການທີ່ວ່າເຮົາຕາມເທຣນ ໝັ້ນໃຈ 100% ເລີຍເນາະ. ມາ 99% ລະ. ໂອ້ຍ ດີຂຶ້ນໜ້ອຍໜຶ່ງ. ວິສຸດທ້າຍກໍຍັງລົງໄດ້ເນາະ ກໍຍັງລົງໄດ້. ອັນນີ້ແຫຼະ ແນວໂນ້ມຂອງຕະຫຼາດຂາລົງ ໂອກາດທີ່ວ່າຈະປິດຂາຍນີ້ສູງ. ຖືວ່າຮ້ອຍຮ້ອຍເລີຍເດ້. ມາ ກຳໄລມາແລ້ວ 20 ປາຍຫຼຽນລະ 20 ປາຍຫຼຽນ. ອໍເດີທີໜຶ່ງເນາະ ອໍເດີທີສອງ ບາດນີ້ ທີ່ຈິງສອງອໍເດີກໍໜ້າຈະເຖິງເປົ້າໝາຍລະ. ມາ 28 ຫຼຽນ ອໍເດີນີ້ເນາະ 28 ຫຼຽນ. ແນວໂນ້ມຂາລົງແບບນີ້ ບໍ່ສວນເດັດຂາດ ບໍ່ສວນເດັດຂາດ. ເຮົາຈະຕາມຂາຍທັນທີເລີຍ ຂາຍທັນທີເລີຍ ຈະບໍ່ສວນເທຣນເດັດຂາດເດີ. ນັ້ນ ອັນນີ້ລະເບິ່ງເດີນີ້ ວິນສາມສີ່ອໍເດີຕິດ. ການທີ່ວ່າຈະພາດນີ້ ພາດໜ້ອຍທີ່ສຸດເບິ່ງເດີ. ພາດສຸດໆໜຶ່ງອໍເດີ ວິນຫຼາຍອໍເດີ. ແນວນີ້ແຫຼະ ເປັນຫຍັງຫຼາຍຄົນເທຣດຈຶ່ງບໍ່ມີກຳໄລ ກໍຍ້ອນວ່າສວນເທຣນນັ້ນເອງ. ເພາະສະນັ້ນຕ້ອງບໍ່ສວນເທຣນເດັດຂາດ ຕາມເທຣນ ໂອກາດກຳໄລສູງນະ. ອໍເດີນີ້ ໂອກາດປິດສູງ 99% ປິດຂາຍ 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 ວິນນະ. ສອງອໍເດີແລ້ວ ເຖິງເປົ້າໝາຍແລ້ວເດ້. ຕອນນີ້ມາບວກມາແລ້ວ 55%. ແຕ່ວ່າເຮົາຈະແຖມອີກໜຶ່ງອໍເດີເນາະ ແຖມອີກໜຶ່ງອໍເດີ ເພາະວ່າມັນຍັງເປັນເທຣນງາມໆຢູ່ ຍັງເປັນເທຣນງາມໆຢູ່ ຈະມີໂອກາດທີ່ວ່າຈະປິດຂາຍອີກ. ມາ 25 ຫຼຽນອີກຄັ້ງໜຶ່ງ. ຕອນນີ້ຖືວ່າມີກຳໄລ 55 ຫຼຽນລະ 100% ລະ. ເຮົາແຖມໜຶ່ງອໍເດີ ແຕ່ວ່າອໍເດີນີ້ວິນ ກໍຖືວ່າມີກຳໄລເພີ່ມຕື່ມ. ອໍເດີນີ້ ໂອກາດທີ່ຈະຕາມຂາຍອີກເນາະ ຕາມຂາຍອີກ ເຖິງວ່າມັນຈະພັກຂຶ້ນໄປໜຶ່ງອໍເດີກໍຕາມ ໂອກາດທີ່ວ່າມັນຈະລົງມາກໍມີຢູ່ ເພາະວ່າແນວໂນ້ມຂາລົງມັນສູງນີ້. ຍິ່ງມັນພຸ່ງຂຶ້ນປິດສູງໆນີ້ ໂອກາດທີ່ຈະພັກຕົວກໍສູງ. ໂອ້ ມີແຮງຊື້ກໍຜັກດັນຢູ່ນະ ເພາະວ່າເປັນແທ່ງກືນກິນ. ນະ ສະວິງລົງມາອີກ ສະວິງລົງມາອີກ. ຕອນນີ້ຖືວ່າໂອກາດທີ່ຈະປິດຂາຍກໍມີຢູ່ໄດ້ ມີຢູ່ ໃຫ້ 80% ອໍເດີນີ້ເນາະ 80%. ຖ້ານິ່ງໆແບບນີ້ ໂອກາດສູງ ໂອກາດສູງ. ອໍເດີທີສາມ ວິນໄປງາມໆ ຈັດໄປ ສາມອໍເດີຕິດ ກຳໄລມາ 70 ປາຍ ກາຍ 100% ເລີຍ. ນີ້ແຫຼະ ການຕາມເທຣນມີໂອກາດສ້າງກຳໄລສູງ. ເຮົາຢ່າລືມວ່າການລົງທຶນມີຜົນຕອບແທນສູງ ຄວາມສ່ຽງສູງ. ເຮົາຕ້ອງໄດ້ຝຶກຊ້ອມໃຫ້ຮຽນຮູ້ໃຫ້ດີກ່ອນທີ່ເຮົາຈະລົງທຶນ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.